ຜົນງານ ຜົນງານ ພີ່ນ້ອງເອີຍເນາະ. ປາດ ຄັກຫຼາຍ ຄັກຫຼາຍເນາະ. ເຮືອນພໍ່ບ່າວສົງ ພີ່ນ້ອງເອີຍ ດີໃຈນຳເພິ່ນ ດີໃຈນຳເພິ່ນ. ເລື່ອງຝົນເລື່ອງລົມບາດນີ້ບໍ່ຕ້ອງຫ່ວງ ນອນຫຼັບກົນກອກໆ ບາດນີ້. ຮະ ໂອ້ຍ ພີ່ນ້ອງເອີຍເນາະ ບໍ່ຕ້ອງຫ່ວງບາດນີ້. ສ່ຳຊິຫຼັບຄັກ ສອງຊັ້ນແລ້ວເດ້ເນາະ. ດຽວນີ້ຂາກ້ອງຂອງຫຼາເອງກໍໄດ້ເນາະ. ເບິ່ງພີ່ນ້ອງເບິ່ງ ມາຊົມໄກໆນຳກັນ. ແນມມາ ປາດໂທ້ ໃຜກໍຕື່ນຫູຕື່ນຕາໄດ້ພີ່ນ້ອງເນາະ. ບາດນີ້ ຫຼັງຈາກກໍ່ໃກ້ໆໆ ໃກ້ຊິແລ້ວແລ້ວເນາະ ແປ້ງກໍໄດ້ ລາວກໍບຸກບືນຄູ່ມື້ພີ່ນ້ອງເອີຍ. ຄອຍຕັດບລັອກໃຫ້ບ່າວສົງເນາະ. ໂທ້ ພໍແລ້ວສອງກ້ອນ ໂອ້ ນີ້ ນີ້ ວ່າເນາະ ໄດ້ແລ້ວ ວ່າອັນສັກແປະ ຍັງແຕ່ເຈົ້ານີ້ແຫຼະເນາະ ຍັງບໍ່ມີບຸນວາສະໜາຄືໝູ່ເນາະ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ເບິ່ງ ໂອ້ ຕາດອງລາວໄດ້ມີແລ້ວບາດນີ້ພີ່ນ້ອງ ແບບນີ້ແຫຼະ ອົດທົນເອົາ ຍັງແຕ່ຕາແປະນີ້ແຫຼະພີ່ນ້ອງເອີຍ. ສູ້ງານຕະຫຼອດເນາະແປະເນາະ. ໂດຍ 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 ເປັນກຳລັງໃຈໃຫ້ຊ່າງແປະນີ້ເດີພີ່ນ້ອງເອີຍ. ທາງລາວກໍໄດ້ ດຸໝັ່ນຂະຫຍັນອີ່ຫຼີໄດ໋ເນາະ. ແຕ່ກະຈັ່ງໃດພີ່ນ້ອງເນາະ ຄືເຮົາວ່າແຫຼະເນາະ ຊ່າງແປະ. ໂດຍ ໂດຍ ແຂ່ງເຮືອແຂ່ງພາຍ ແຂ່ງກັນໄດ້ເນາະ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ພີ່ນ້ອງເອີຍ. ຍັງແຕ່ຊ່າງແປະນີ້ແຫຼະ ລາວກໍໄດ້ພີ່ນ້ອງເນາະ. ຍັງຄອຍລໍຄອຍພີ່ນ້ອງ ກັບການເຮັດວຽກເຮັດງານ ຍັງບໍ່ໄດ້ອີ່ຫຍັງເປັນຊິ້ນເປັນອັນ ເຫັນໄດ້ກໍໄດ້ ໄດ້ແຕ່ລົດນ້ອງຕຸຍທອງ ນ້ອງເອົາໃຫ້ອີກ ອັນນັ້ນກໍຈັ່ງໄດ້ ຫຼານເອົາໃຫ້ພີ່ນ້ອງເອີຍ. ຫຼານເອົາໃຫ້ ຄັນຫຼານບໍ່ເອົາໃຫ້ກໍ ບໍ່ໄດ້ ແຮງບໍ່ໄດ້ພີ່ນ້ອງເອີຍເນາະ. ລາວກໍໄດ້ເຮັດງານມາຫຼາຍພ້າຫຼາຍປີແລ້ວ ເຮີ້ຍ ເນາະ ນ້ອງຫຼ້າກໍໄດ້. ໄປແມ່ໂທລະສັບເຈົ້າໜ້ອຍ ຖືກສູນນະ ພີ່ນ້ອງເນາະ ກາບທັກທາຍເນາະ ສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ໃນຕອນນີ້ພີ່ນ້ອງເນາະ ກະມາເບິ່ງບັນຍາກາດພີ່ນ້ອງເອີຍ ຢູ່ທີ່ເຮືອນພໍ່ບ່າວສົງຄືເກົ່າເນາະ. ຫຼັງຈາກມາແຕ່ເຮືອນອ້າຍຄຳຫຼ້າເພິ່ນເດີເນາະ ນີ້ແຫຼະພີ່ນ້ອງເອີຍ. ໂອ້ ໄວທັນໃຈແທ້ໃດ໋ພີ່ນ້ອງເນາະ. ຖືວ່າຄັກແນ່ອີ່ຫຼີພີ່ນ້ອງເອີຍເນາະ. ມາອີກບາດນີ້ພີ່ນ້ອງເອີຍ. ໂອ້ໂທ້ ຢ້ຽມ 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 ພີ່ນ້ອງເອີຍ. ເບິ່ງບັນຍາກາດກຳລັງໃສ່ວົງກົບໃຫຍ່ເດີເນາະ. ໃນຕອນນີ້ພີ່ນ້ອງເອີຍ ໂອ້ ທາງຕາດອງອາແປະພີ່ນ້ອງເອີຍເນາະ ຄັກຫຼາຍພີ່ນ້ອງເອີຍ. ມາເບິ່ງມຸມໄກໆເຮືອນພໍ່ບ່າວສົງເນາະ. ໂອ້ ພີ່ນ້ອງເນາະ ໂອ້ໂທ້ ຫຼັງໃຫຍ່ອະລັງການອີ່ຫຼີພີ່ນ້ອງ ເຮືອນຕາດອງບາດນີ້ເນາະ. ໂອ້ ບໍ່ໄດ້ນ້ອຍໆເດ້ພີ່ນ້ອງເນາະ. ພໍເບິ່ງໄປແລ້ວ ເບິ່ງ ຖ້າມັນຈັ່ງເຫັນຄັກໆນະພີ່ນ້ອງເອີຍ. ອໍ ໂທ້ ສ່ຳນີ້ກໍຍັງບໍ່ຢາກວິດກ້ອງນະພີ່ນ້ອງເນາະ. ໂອ້ຍ ສ່ຳນີ້ກໍຢູ່ເຢັນອຸ່ນເດີພີ່ນ້ອງ ເຮືອນຕາດອງ ຄັກຫຼາຍບາດ ບໍ່ຕ້ອງຢ້ານເລື່ອງລົມເລື່ອງພາຍຸບາດນີ້ພີ່ນ້ອງເອີຍ. ນອນຫຼັບໂກນກອກໆເນາະ. ໂອ້ ຂໍອະນຸຍາດເດີພີ່ນ້ອງເອີຍເນາະ. ນອນຫຼັບໂກນກອກໆບາດນີ້ ບໍ່ມີຢ້ານຝົນ ບໍ່ມີຢ້ານລົມບາດນີ້. ໄດ້ຮອດເຖິງຂັ້ນນີ້ແຫຼະ ຢູ່ຄັກແນ່ບາດນີ້ພີ່ນ້ອງເອີຍ. ໄດ້ເປັນເຮືອນສອງຊັ້ນບາດນີ້. ປາດໂທ້ ດີໃຈນຳຕາດອງເພິ່ນພີ່ນ້ອງເອີຍເນາະ. ພຸ້ນນະ ພຸ້ນນະ ຕອນນີ້ກໍກໍ່ເນາະ ໃກ້ແລ້ວໃດ໋ພີ່ນ້ອງເອີຍເນາະ. ມື້ນີ້ຊິສະຫຼຸບອາຫານການກິນຕອນກໍ່ແລ້ວເນາະພີ່ນ້ອງເນາະ. ນ້ອງຫຼ້າວ່າຊິຈັດຊອຍຈຸໃຫ້ກັບທີມງານຢູ່ ມື້ເຊົ້າ ດຽວນ້ອງຫຼ້າຊິເຂົ້າໄປເຊໂນເດ້ມື້ອື່ນເນາະ. ໄປ ຈັ່ງໃດກໍໄດ້ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ. ຕອນນີ້ກໍກຳລັງກໍ່ ກຳລັງສ້າງຢູ່ເນາະ. ໂອ້ ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ຜູ້ ພໍເກາະພໍຫຍັງອອກມາແລ້ວກໍ ປາດທິໂທ ຄັກຫຼາຍພີ່ນ້ອງເອີຍ ໃຫຍ່ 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 ໃຫຍ່ງາມ ອະລັງການງານສ້າງເນາະ. ໃຫຍ່ໂພດເອີຍ. ໂອ້ໂຕ ໃຫຍ່ໃດ໋. ຫຼຸດອີກໜ້ອຍໜຶ່ງ ຄັກໂພດ. ພີ່ນ້ອງເນາະ ຄັກຫຼາຍ ຄັກຫຼາຍ. ນີ້ ທາງພໍ່ບ່າວສົງເນາະ. ເອົາ ສະບາຍດີຕາດອງ. ໂດຍ ສະບາຍດີ ພີ່ນ້ອງເອີຍ. ປໍ ເຈົ້າຄືສ້າງໄດ້ກະດອກບາດນີ້ເນາະ ເຮືອນເຈົ້າ. ເຈົ້າເບິ່ງຂ້າງແນ່ດູບາດນີ້ ເປັນເຮືອນສອງຊັ້ນລະໄດ໋ບາດນີ້. ໂດຍ. ໂອ້ ໃຫຍ່ຄັກພີ່ນ້ອງເອີຍ ເຮືອນ. ປາດໂທ້ ໃສ່ວົງກົບໃຫຍ່ກໍ່ແລ້ວນີ້ແຮງຄືບາດນີ້ເນາະ. ມາແນ່ເບິ່ງມຸມໄກໆນຳກັນເດີ FC ເອີຍ. ໂອ້ ໂອ້ ບໍ່ໄດ້ນ້ອຍໆໃດ໋ພີ່ນ້ອງເອີຍເນາະ. ຜົນງານ ຜົນງານພີ່ນ້ອງເອີຍເນາະ. ປາດ ຄັກຫຼາຍ ຄັກຫຼາຍເນາະ. ເຮືອນພໍ່ບ່າວສົງພີ່ນ້ອງເອີຍ ດີໃຈນຳເພິ່ນ ດີໃຈນຳເພິ່ນ. ເລື່ອງຝົນເລື່ອງລົມບາດນີ້ບໍ່ຕ້ອງຫ່ວງ ນອນຫຼັບກົນກອກໆບາດນີ້. ຮະ ໂອ້ຍ ພີ່ນ້ອງເອີຍເນາະ ບໍ່ຕ້ອງຫ່ວງບາດນີ້. ຊັ້ນຊິຫຼັບຄັກ ສອງຊັ້ນນະເດ້ເນາະ. ໂທ້ ມັນ 6 ເມັດ. ເອົາເມັດ 20 ເອົາເມັດ 20. ກຳລັງກໍ່ຕິດຕັ້ງປະຕູໃຫຍ່ພີ່ນ້ອງເອີຍ. ພໍດີໄດ້ກໍ່ໜ້ອຍດຽວເນາະ ອັນນີ້ກໍໄດ້ເນາະ. ໜ້ອຍໂພດ. ເອີ ກະເມັດນະ ມາ 87 87 87 ເອົາດອກມັນຈະຕັດຂຶ້ນ ແຕ່ດອກແປດກະເມັດ ແປດຕັດ 16 ເຊັນ 16 ເຊັນ 16 ເຊັນ ພໍດີເນາະ. ກໍ 16 ເຊັນບໍ່ໄດ້. ຮະ ບໍ່ລົງບໍ່ 16. ນີ້ແຫຼະພີ່ນ້ອງເອີຍ ບັນຍາກາດ. ໂອ້ໂຕ ບ່າວສົງກຳລັງເກັບໄລ່ກໍ່ເນາະ. ເອົາ ສະບາຍດີບ່າວສົງ. ບາດເຈົ້າກໍ່ນີ້ແລ້ວ ແລ້ວເຈົ້າໄປເບິ່ງຂ້າງນອກເດີບ່າວສົງບາດ. ຈັ່ງໃດ? ປາດໂທ້ ໂຄດຄືບາດ ໂຄດງາມ ໃຫຍ່ຄັກເຮືອນ. ໂອ້ຍ ອັນນີ້ແນມກິນຕື່ນພີ່ນ້ອງ. ໂອ້ ຄັກໆໆ ພໍໄດ້ຕັ້ງໂຕນີ້ແລ້ວໄດ໋ນີ້ ຄັນກໍ່ໂຕນີ້ແລ້ວນີ້ແຮງຄັກນີ້. ນີ້ພີ່ນ້ອງ ໃຫຍ່ໆເລີຍບາດນີ້ ໃຫຍ່ງາມອີ່ຫຼີ. ມາຂ້າງພີ້ກໍໄດ້ນີ້ ແລ້ວບໍ່ໄດ້ພີ່ນ້ອງເນາະ ສາມຝານີ້ ສາມດ້ານນີ້. ດຽວມາເບິ່ງຜົນງານເນາະ. ໂອ້ ພີ່ນ້ອງເນາະ ບລັອກເກາະບລັອກແກ້ວ. ອັນນີ້ນ້ອງຫຼ້າເອງເລີຍຕັ້ງພີ່ນ້ອງເອີຍ ຕັ້ງມາໃຫ້ບ່າວສົງເພິ່ນໄລ່ເກັບລາຍລະອຽດກໍ່ເນາະ. ໂອ້ ເອົາແຕ່ວ່າສ້າງເດີເນາະ ຄ້ຳບໍ່ໄດ້ກະ ເທເອົາກໍດີ. ເອີ ເທເອົາ ປະກອບແບບເດ້ ແບບເຮືອນບໍ່ຊ່ຽວຊິວ ເຮົາບໍ່ໄດ້ອັນນັ້ນ ແຕ່ວ່າເພາະເຮົາເທເອົາ ແຕ່ວ່າເຮົາເທເອົາໄດ໋ ເຈາະສ່ຳນີ້ແຫຼະ ເຮົາປະກອບແບບເທເອົາໄດ້ບໍ່ສົງ. ເອີ ເອົາອັນຈັກສະປີດຜ່າໄປແປ້ນ ເຂົ້າແບບເທເອົາເລີຍ ຊັ້ນມັນບໍ່ຢູ່ເດ້ນີ້ພີ່ນ້ອງ ມັນກະຈອກດຽວເນາະ. ຕັດ ປະຕູຄັນໃສ່ນ້ອຍ ມັນພັດບໍ່ງາມພີ່ນ້ອງ ປະຕູເຮືອນໃຫຍ່ເນາະ ຫຼັງມັນບໍ່ໄດ້ນ້ອຍໆ ຫຼັງໃຫຍ່ໄດ໋ ເຮືອນຕາດອງ ໄດ້ເຮືອນສອງຊັ້ນພີ່ນ້ອງ. ຖືວ່າເປັນບຸນວາສະໜາຂອງເພິ່ນ ອັນນີ້ກະໄດ້ພີ່ນ້ອງ ເພິ່ນເວົ້າຢູ່ເນາະ. ແຂ່ງເຮືອແຂ່ງພາຍນະ ແຂ່ງກັນໄດ້ເນາະ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ເລີຍພີ່ນ້ອງເນາະ ແຂ່ງກັນບໍ່ໄດ້ເນາະ. ເອີ ແມ່ນແລ້ວ ດອກຄູນ. ເຮັດ ເພິ່ນສີເດີ ຄືຈອດ ຈອດ. ເຄິ່ງຊ່ອງ. ໃສ່ເຫຼັກ ສຽບເຫຼັກໃສ່ ແລ້ວກໍປະກອບແບບເທ ພີ່ນ້ອງເນາະ. ທາງນີ້ກໍໃສ່ເຫຼັກເທ ຫຼາຍຄັກຫຼາຍ. ເຮັດແບບນີ້ ດຽວເຮັດແບບນີ້ ຕັດເບິ່ງ ໜຶ່ງມັນເຮັດຢູ່ຊັ້ນ. ເອີຍເນາະ ຍົກອີດວ່າຊິເອົາແລ້ວ. ແລ່ນເລີຍ. ຄືເພິ່ນກິນງາມເນາະ. ໄປ ດຽວຊວນເອັຟຊີເລາະເບິ່ງຮອບໆກ່ອນເນາະ. ນີ້ ເຮົາເບິ່ງບັນຍາກາດຂ້າງຫຼັງບ້ານກ່ອນພີ່ນ້ອງເອີຍ. ນີ້ ເບິ່ງທາງນີ້ກໍໄດ້ ນີ້ ໂຕ ສູງໃຫຍ່ຄັກພີ່ນ້ອງເອີຍ. ນີ້ ທາງນີ້ກໍໄດ້ເນາະ. ຍັງພີ່ນ້ອງເອີຍ ຍັງໂຕນີ້ ຊິໄດ້ໃສ່ບລັອກແກ້ວອີກ ແລ້ວກໍກໍ່ປິດໂຕນີ້ກໍໄດ້ພີ່ນ້ອງເອີຍເນາະ. ຍັງຊິໄດ້ໃສ່ບລັອກແກ້ວຢູ່ເດີ ບ່ອນນີ້ເນາະ. ຂ້າງພຸ້ນບໍ່ໄດ້ໃສ່ ຂ້າງພຸ້ນເພິ່ນວ່າມັນຄົງກັບເຮືອນເພິ່ນແຫຼະ ບໍ່ໃສ່ກໍຢ່າ ກໍ່ປິດເລີຍ. ໂຕນີ້ເດ້ພີ່ນ້ອງເອີຍ ໂອ້ ຄັກຫຼາຍ ຄັກຫຼາຍເນາະ. ເອົາ ນີ້ ໂອ້ ພີ່ນ້ອງ ໃຫຍ່ງາມມາຄັກເນາະ ເຮືອນພໍ່ປະສົງ. ໂຕ ຖ້າວ່າໄດ້ໂບກໄດ້ລົງສີຫຍັງແຮງຄັກພີ່ນ້ອງເອີຍ. ສ່ຳນີ້ກໍຖືວ່າ ໂອ້ ງາມເລີຍພີ່ນ້ອງເນາະ. ເປັນບຸນວາສະໜາຂອງເພິ່ນອີ່ຫຼີແຫຼະ ອັນນີ້ກໍໄດ້ພີ່ນ້ອງເອີຍ. ຂະໜາດກໍ່ແລ້ວເດ້ນີ້ ທັນໄດ້ໂບກພີ່ນ້ອງເອີຍ ທັນໂບກທັນສາບນີ້. ໂຕ ສຸດຍອດເລີຍເນາະ. ໂອ້ ເພິ່ນໄດ້ເຮືອນສອງຊັ້ນເດ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ດຽວນີ້ຂາກ້ອງຂອງຫຼາຍເອງກໍໄດ້ເນາະ. ເບິ່ງພີ່ນ້ອງເບິ່ງ ມາຊົມໄກໆນຳກັນ ແນມມາ ປາດໂຕ ໃຜກໍຕື່ນຫູຕື່ນຕາແລ້ວພີ່ນ້ອງເນາະ ບາດນີ້ ຫຼັງຈາກກໍ່ໃກ້ໆ ໃກ້ຊິແລ້ວແລ້ວເນາະ. ຍັງອີກໜ້ອຍບໍ່ຫຼາຍພີ່ນ້ອງເອີຍ. ຄັກໆໆໆ ພີ່ນ້ອງເອີຍ ງາມໆໆເນາະ. ດີໃຈນຳເພິ່ນຢູ່ພີ່ນ້ອງເອີຍ. ໂອ້ ໂຕ ແຕ່ນ້ອງຫຼ້າທີ່ຖ່າຍຄລິບນີ້ກໍຍັງເປັນນີ້ພີ່ນ້ອງເອີຍເນາະ. ດີໃຈນຳເພິ່ນຈົນສັ່ນນະເນາະ. ພໍເຫັນກໍ່ໃກ້ຊິເຄິ່ງຂ້ອນແລ້ວກໍໄດ້ ມາເບິ່ງກະເນາະ ຄັກໆໆ. ຫົວງອອີກ ຫົວແຫຼມ ຈ່ອຍເລີຍ ຫອຍເຂົາລ້ຽງຫຼາຍມື້ ຫອຍບໍ່ໄດ້ລ້ຽງເດ້ ຫອຍເຂົາປະກາດ ກໍແຕ່ໂຕມາ ຫາກະມາ ເອົາລອງເບິ່ງ. ນີ້ຈະລອງກ່ອນຊິກ່ອນ ຕັດມຸງກໍມຸງ ແຕ່ກ່ອນນີ້ເນາະ ມັນຂາດ ຍັງບໍ່ບອກລາຍ. ນີ້ແຫຼະ ຂ້າງນີ້ແຫຼະ ເພິ່ນວ່າບໍ່ໄດ້ໃສ່ບລັອກແກ້ວພີ່ນ້ອງເອີຍເນາະ. ຈັກວ່າເພິ່ນຊິໄດ້ອັນໄລ່ໃສ່ກັບຕົວນັ້ນບໍ່ຈັກ ຫຼືວ່າເພິ່ນຊິໃສ່ຕົວພຸ້ນເບິດແກັດໜຶ່ງເລີຍບໍ່ພີ່ນ້ອງເອີຍເນາະ. ນ້ອງຫຼ້າໄລ່ມານີ້ ທາງໜ້ານີ້ຊິຕົກຢູ່ສາມແກັດເນາະ. ທາງໜ້ານີ້ພີ່ນ້ອງເອີຍ ຕົວນີ້ແກັດໜຶ່ງ ຕົວນັ້ນແກັດໜຶ່ງ ຕົວກາງນີ້ແກັດໜຶ່ງພີ່ນ້ອງເນາະ. ຊົງຄືແລ້ວບາດນີ້ເນາະ ຄືເຮືອນຄືຊານແລ້ວພີ່ນ້ອງ. ຕະກີ້ວ່າໂລ່ງໂລ່ງໆ ບາດນີ້ປາດໂຕ ຄັກຫຼາຍ. ທາງຕະຫຼອງລາວເນາະ. ມາລຸກກຸບກົ້ວພີ່ນ້ອງເອີຍ. ອັນນັ້ນຂີ້ຮ້າຍເນາະ ມັນບອກ ມັນບອກເດ້ ທາງນາຍດອງມາມື້ແລງ ເຈົ້າວ່າຊິຕໍ່ຕ້ອງເຮືອນຂ້ອຍ ລາວວ່າແລ້ວເນາະ. ແມ່ນ. ໂອ້ ຄັກອີ່ຫຼີເດີ ຕາດອງເອີຍ ງາມໆ ໃຫຍ່ໆ ຄັນກໍ່ປິດແລ້ວເບິດນີ້ ກໍ່ໂຕນີ້ແຮງຄັກ ສຸດຍອດເລີຍ. ນ້ອຍໂພດໂຕນີ້ ເຕະເປັນເສົາ ຈັບແໜ້ນດີ. ປ່ຽນຊຸດໃໝ່ ທຳໄມ ຈະມາແລ້ວ ເອົາໄປເຕົາໂລດ. ປູນພີ່ນ້ອງ ກຳລັງປູນເນາະ. ທາງບ່າວສົມກໍກຳລັງກໍ່ຢູ່ທາງນັ້ນ. ມັນກໍ່ຍາກເນາະ ເພື່ອມັນຊິແລ້ວພີ່ນ້ອງເອີຍ. ມັນຄ່ອຍເຮັດໄປເທື່ອເລັກເທື່ອໜ້ອຍເດ້ ມັນຕິດລຳບລັອກແກ້ວ ມັນຊ້າເດ້. ຕອນນີ້ກໍເປັນເວລາ 4 ໂມງແລງແລ້ວເນາະ 4 ໂມງແລ້ວໄດ໋ພີ່ນ້ອງເອີຍເນາະ. ມື້ອື່ນນີ້ກະວ່າປິດຈົບມື້ອື່ນເນາະ ກໍ່ ສຳລັບກໍ່ພີ່ນ້ອງເອີຍ ປິດຈົບມື້ອື່ນ. ໝູນ້ອຍໝູໃຫຍ່ທຸກຄົນ ມັນເປັນຫຍັງຄືເກົ່າ? ມັນໂອ້ອາຍນີ້ ໂອ້ຍ ຍັງບໍ່ເຖິງມັນໄດ້ດອງ. ເຮົາໄດ້ແລ້ວສ່ຳນີ້ລະ ໄດ້ແລ້ວ ບໍ່ເຖິງກະຢ່າມັນສ່ຳນີ້ລະ. ເອົາແປ້ນຊູຂຶ້ນ. ບໍ່ ເຮົາເທຝັງເລີຍກະໄດ້ສ່ຳນີ້ລະ ເທຮອດເທິງເລີຍກະໄດ້ ເຫຼັກມັນໜ້ອຍດຽວຈັ່ງຊິຮອດກະໄດ້ ໄດ້ຢູ່ດອກ. ປັບ ດຽວເອົາໄປເຮັດ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະ ຊ່າງແປ້ງກະໄດ້ ລາວກະບຸກບືນຄູ່ມື້ພີ່ນ້ອງເອີຍ ຄອຍຕັດບລັອກໃຫ້ບ່າວສົງເນາະ. ໂທ້ ພໍແລ້ວສອງກ້ອນ ໂທ້ ນີ້ໆ ວ່າເນາະ ໄດ້ແລ້ວ ພໍແລ້ວ ວ່າອັນຊ່າງແປະ ຍັງແຕ່ເຈົ້ານີ້ແຫຼະເນາະ ຍັງບໍ່ມີບຸນວາສະໜາຄືໝູ່ເນາະ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ເບິ່ງ ໂອ້ ຕາດອງລາວ ໄດ້ມີແລ້ວບາດນີ້ພີ່ນ້ອງ ເນາະ ແບບນີ້ແຫຼະ ອົດທົນເອົາ. ຍັງແຕ່ຊ່າງແປະນີ້ແຫຼະພີ່ນ້ອງເອີຍ ສູ້ງານຕະຫຼອດເນາະແປະເນາະ. ໂດຍ ໂດຍ ໂດຍ. ເປັນກຳລັງໃຈໃຫ້ຊ່າງແປະນີ້ເດີພີ່ນ້ອງເອີຍ ທາງລາວກໍໄດ້ ດຸໝັ່ນຂະຫຍັນອີ່ຫຼີໄດ໋ເນາະ. ແຕ່ກະຈັ່ງໃດພີ່ນ້ອງເນາະ ຄືເຮົາວ່າແຫຼະເນາະ ຊ່າງແປະ. ໂດຍ ໂດຍ. ແຂ່ງເຮືອແຂ່ງພາຍ ແຂ່ງກັນໄດ້ເນາະ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ພີ່ນ້ອງເອີຍ. ຍັງແຕ່ຊ່າງແປະນີ້ແຫຼະ ລາວກໍໄດ້ພີ່ນ້ອງເນາະ ຍັງຄອຍລໍຄອຍພີ່ນ້ອງ ກັບການເຮັດວຽກເຮັດງານ ຍັງບໍ່ໄດ້ອີ່ຫຍັງເປັນຊິ້ນເປັນອັນ ເຫັນໄດ້ກໍໄດ້ ໄດ້ແຕ່ລົດນ້ອງຕຸຍທອງ ນ້ອງເອົາໃຫ້ອີກ ອັນນັ້ນກໍຈັ່ງໄດ້ ຫຼານເອົາໃຫ້ພີ່ນ້ອງເອີຍ. ຫຼານເອົາໃຫ້. ຄັນຫຼານບໍ່ເອົາໃຫ້ກໍ ບໍ່ໄດ້ ແຮງບໍ່ໄດ້ພີ່ນ້ອງເອີຍເນາະ. ລາວກໍໄດ້ເຮັດງານມາຫຼາຍພ້າຫຼາຍປີແລ້ວ ເຮີ້ຍ ເນາະ ນ້ອງຫຼ້າກໍໄດ້ ແລ້ວແຕ່ບຸນວາສະໜາຄືວ່ານັ້ນແຫຼະພີ່ນ້ອງເອີຍເນາະ. ເອົາ ສູ້ໆເດີຊ່າງແປະເດີເນາະ ສູ້ໆ ສູ້ໆ ພີ່ນ້ອງເອີຍ ອົດທົນເອົາ ອົດທົນເອົາ ດຽວສັກມື້ຕ້ອງເປັນມື້ຂອງເຮົາ. ເຮີ້ຍ ພີ່ນ້ອງເອີຍ ລາວກໍໄດ້ຜູ້ເຮັດວຽກເຮັດງານນີ້ກໍໄດ້ເນາະ ບໍ່ຈັກແດດ ບໍ່ຈັກລົມ ບໍ່ຈັກຝົນ ພີ່ນ້ອງເອີຍ ສູ້ບໍ່ຖອຍ ຊ່າງແປະກໍໄດ້ເນາະ ຣີວິວໃຫ້ຊ່າງແປະ ພີ່ນ້ອງເອີຍ ລາວກໍໄດ້ ນ້ອງຫຼ້ານີ້ເຮັດເບິ່ງມາຕະຫຼອດ ພີ່ນ້ອງ ເບິ່ງຊ່າງແປະຢູ່ ລາວກໍໄດ້ບໍ່ມີທີ່ຢູ່ເປັນຂອງຕົວເອງ ລາວກໍໄດ້ອາໄສຢູ່ກັບທາງນ້ອງຫຼ້າ ທາງຄອບຄົວ ພີ່ນ້ອງເນາະ ໄປໄຮ່ໄປນາພຸ້ນແຫຼະ ໄປນອນຢູ່ນາກັບທາງທັນວາເນາະ ກັບແມ່ທັນວາ ບ່າວສົງພຸ້ນແຫຼະ ພີ່ນ້ອງ ເຝົ້າໄຮ່ນາຕາກ້າ ລາວກໍໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ ຄັກໆ ພີ່ນ້ອງເອີຍ ງາມຫຼາຍເນາະ. ຢ່າດີເນາະ ກໍບໍ່ຢູ່. ບໍ່ໄດ້ ມັນກໍກຳລັງເຮັດ ປາກໃຫຍ່ເດ້ ໂອ້ຍ ເຈັບຫຼໍ. ນີ້ບໍ່ ເຂົາພາໄປກິນຂ້າວ. ເອີ ອັນນັ້ນ ຢູ່ ຢູ່ ຊິວ່າຜ່າຕັດກໍໃຫ້ເວົ້າ ຊິວ່າຜ່າງອມກໍເວົ້າ. ເຂົ້າ ເຂົ້າ ເຂົ້າສັງ ເຂົ້າ. ເບິ່ງພີ່ນ້ອງເດີ ເບິ່ງໄປນຳກັນເນາະ. ຄັນວ່າການໃໝ່ສະເພາະທີ່ນີ້ເນາະ. ແລະ ຜ້າຫຼືເຂົ້າຄັກເລີຍນີ້. ເຂົ້າຄັກເລີຍ. ຢືມມາວ່າບໍ່ຈັກດອກ. ເອີ ໄວ້ຊ່ອຍຊິມມື້ອື່ນກ່ອນເດີ. ເອົາຈົກໄປໃສ່ເບິ່ງ. ໄດ້ແລ້ວນີ້. ເອີ ຍັງເລີຍເພິ່ນ ເພິ່ນຍັງເປັນນຳ ໄປເດີພີ່ນ້ອງ ໄປເດີ ໄປເດີເນາະ. ເອົາ ສຳລັບຄລິບນີ້ກະຊິຂໍໂຕໄປກ່ອນພີ່ນ້ອງເອີຍ ເບິ່ງໄປນຳກັນເນາະ. ຝາກເປັນກຳລັງໃຈໃຫ້ກັບທີມງານ ແລ້ວກະຊ່າງແປະແດ່ເດີພີ່ນ້ອງເອີຍເນາະ. ທາງຊ່າງແປະເພິ່ນກໍໄດ້ພີ່ນ້ອງເອີຍເນາະ ເພິ່ນ ແລ້ວກະນ້ອງຫຼ້າຂອງອີ່ຕູນ ທາງອ້າຍເພິ່ນຢູ່ພີ່ນ້ອງເອີຍເນາະ. ເອົາ ເອົາ ໂອເຄ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ທາງນ້ອງຫຼ້າເນາະ. ກ່ອນອື່ນກະນ້ອງຫຼ້າຂໍຂອບອົກຂອບໃຈຫຼາຍໆເດີເນາະ ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ຫຼືວ່າທາງຄອບຄົວແມ່ອ້ອຍພີ່ນ້ອງເອີຍເນາະ ແລ້ວກະແມ່ນາງ ແລ້ວກະແມ່ພັນພີ່ນ້ອງເອີຍເນາະ ທີ່ໄດ້ຮ່ວມຈິດຮ່ວມໃຈກັນສາມັກຄີພີ່ນ້ອງເອີຍ ອອກເງິນອອກຄຳ ແລ້ວກະເພື່ອຊິມາທຳບຸນເຮັດເຮືອນເຮັດຊານໃຫ້ກັບທາງຄອບຄົວພໍ່ບ່າວຊົງນະພີ່ນ້ອງເນາະ. ນ້ອງຫຼ້າກໍດີມົກດີໃຈນຳເພິ່ນພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນເນາະ ກະບໍ່ໄດ້ລືມບຸນຄຸນພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເບິດທັງສາມຄອບຄົວເນາະ ຂໍໃຫ້ລູກຄອບຄົວຢູ່ດີມີແຮງ ສຸກກາຍສຸກໃຈເນາະ. ຂໍໃຫ້ຈະເລີນໃນໜ້າທີ່ການງານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມໃຈປາດຖະໜາເດີ. ສາທຸພີ່ນ້ອງເອີຍ. ໄປ ສຳລັບຄລິບນີ້ຂໍກ່າວຄຳວ່າເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ ບາຍບາຍເນາະ. ດອງ ດອງຢູ່ ລາວກໍເອີ້ນໃສ່ ດອງກໍຫ້ອງບໍ່ຕອບ.